ສຸກສະບາຍດີທຸກຄົນ, ມື້ນີ້ກໍພາທຸກຄົນມາເຮັດໂຄງງົວພີ່ນ້ອງ. ຫຸ້ມງົວກິນຍາມດຳໄຮ່ດຳນາ ກໍເລີຍຫຸ້ມງົວ ພາໄດ້ຫຸ້ມງົວກິນ. ໄປ ໄປເບິ່ງເພິ່ນໂຄ ເພິ່ນຊິໂຄແນວເລີພີ່ນ້ອງ. ໄປ ໄປເບິ່ງນຳເດີພີ່ນ້ອງ. ເດ້ ປໍ ເພິ່ນກຳລັງໂຄເດ້ພີ່ນ້ອງເອີຍ, ກຳລັງໂຄງົວເດ້ ເພິ່ນກຳລັງຕົກພູດ. ຕົກພູດ. ພະແນກນັ້ນພະແນກພວກເຄື່ອງໃນພີ່ນ້ອງເອີຍ, ເຄື່ອງໃນເຮັດຕ່າງຫາກ. ຕັ້ງ 3 ໂລ 2 ບໍ? 3 ໂລ 2 ກຳ. ເອີ ຕັ້ງ 3 ໂລພີ່ນ້ອງ. ພູດ ເອີ ກອງໜຶ່ງ ພູດໜຶ່ງ ພູດໜຶ່ງພໍດີ 3 ໂລ 3 ໂລ 2 ຂີດ. ອັນນີ້ພະແນກເຄື່ອງໃນພີ່ນ້ອງ, ພວກສຳແຫຼະເຄື່ອງໃນ ຈະຈັດຢູ່ໜ່ວຍໃຜໜ່ວຍມັນເດ້ພີ່ນ້ອງເອີຍ. ພວກໜ່ວຍຊີ້ນ ສຳແຫຼະຊີ້ນຕ່າງຫາກ ສຳແຫຼະເຄື່ອງໃນຕ່າງຫາກ. ຫຼັງຈາກແລ້ວລຽບຮ້ອຍແລ້ວກໍມາສາຍດຽວພີ່ນ້ອງ. ພະແນກເຄື່ອງໃນໂຕນີ້. ອໍ ໂຕ ໂອ້ ຂະໜາດໜາຄັກເນາະ, ງົວເຖິກຄັກເລີຍ. ໂອ້ ຂະໜາດໜາຄັກເລີຍ ຄັກເລີຍ. ພະແນກເຄື່ອງໃນນີ້ມີພວກປັ້ນນ້ຳເພນ້ຳໂພນພີ່ນ້ອງ, ພວກສຳແຫຼະຍໍແຍ ໂຫ ຂະໜາດຕາເຄິ່ງ ປູ້ ມີແຕ່ແນວແຊບໆນົວໆເດີພີ່ນ້ອງເອີຍ. ເອີ ພະແນກນີ້ພະແນກຊີ້ນ ເອີ ພະແນກຊີ້ນ ພະແນກກະດູກພີ່ນ້ອງ. ເອີ ພວກຊີ້ນລະສົ່ງມາພີ້ ສົ່ງມາຂຶ້ນສັງ ຂຶ້ນຊິງ ຂຶ້ນກິໂລ. ຕອນນີ້ໃກ້ຊິສຳເລັດແລ້ວໄດ໋ພີ່ນ້ອງເອີຍ. ນີ້ຄືສຳ ເອີ ໃກ້ແລ້ວ. ຜູ້ຖ້າເອົາຊີ້ນ ເອີ ລູກເມຍເພິ່ນວ່າ ໂອ້ຍ ເຈົ້າຢ່າຢູ່ເຫິງເດ້ເດີ ວ່າຊີ້ນແລ້ວລະເມີໄດ້ວ່າ. ໃກ້ຊິແລ້ວແລ້ວເດີ. ໝໍລະ ໝໍຊິສຳເລັດແລ້ວໄດ໋ພີ່ນ້ອງເອີຍ. ມັນຈະບໍ່ໄດ້ປັ້ນຫຼາຍເຖິງ ເຄື່ອງໃນພີ່ນ້ອງ ກໍເອົາມາເສີໂຮມດຽວເລີຍ ພໍດີຫົກກອງ. ນີ້ ງົວພໍ່ງົວນ້ອຍພໍດີກິນພີ່ນ້ອງ. ຕອນນີ້ກຳລັງປັ້ນເຄື່ອງໃນ ເອີ ຢາຍເຄື່ອງໃນໃສ່ແຕ່ລະພູດແຕ່ລະກອງເດີພີ່ນ້ອງເອີຍ. ໂອ້ ຄັກແລ້ວ ຄັກແລ້ວ ບາດນີ້ແລ້ວລຽບຮ້ອຍ. ແຕ່ລະເອວແຕ່ລະພູດມາເອົາເດີ.